ດອຍ ຈຸ່ມນ້ຳມັນອີກ. ໂອເຄ ໂອເຄ. ໄດ້ລະ ພໍແລ້ວ ພໍແລ້ວ. ພໍບໍ່? ມັນບໍ່ຍາວ ໃສ່ກະສອບເອົາມັນຈັກໜ່ອຍ. ເອົາມາຫຼາຍຈຸດໂລດນະ ເອົາເບິດຮັງໂລດ ເອົາເບິດຮັງໂລດ ແລ້ວເມື່ອ ໂອ້ ເສຍດາຍລູກມັນເດ້ ແຫຼມຕິໝໍນີ້ ເອົາແຫຼມຕິ ເປັນຫຍັງນະ ດິນມັນ ເອົາ ສົມບູນແບບເນາະ ໝູມັນແຫຼມລູກມັນ ອ້າວ ຊິໄປໝູແຫຼມອີຫຍັງ ຫ້ອຍ ຫ້ອຍ ດ້ວຍ ໂອ້ ຄະແນນບິນເຂົ້າໄຟເອງ ໂອ້ ມັນຍັງສູ້ ໄມ້ຈຸດນະ ແມ່ໜຶ່ງກະສົມແມ່ໜຶ່ງເດ້ ອັນນີ້ຕອດ ໂອ້ ເບຍ ພີ່ນ້ອງ ເຮັດເບຍ ສົມບູນແບບ ເຫຼັ້ມ ເບຍຫຼາຍເລີຍ ປານນັ້ນວ່າບໍ່ພໍ ມຸງໄໝ້ຈົນເບິດ ນີ້ ແມ່ເບຍ ແມ່ໜຶ່ງກະສົມແມ່ໜຶ່ງ ໂອ້ຍໆ ຢູ່ແຫຼະ ສອງ ສາມ ສີ່ ໄຂ່ ຈຸ່ມໝົດເລີຍນີ້ ໝົດເລີຍນີ້ ຢ່າ ມັນເອົາໄວ້ທອດ ໃຜຊິລ້ຽງທອດນີ້ ລູກມັນ ໂອ້ ມັນຍັງມາຊ່ອຍລູກມັນຢູ່ນະ ໃຊ່ ນີ້ເດ້. ໂອ້ ເອົາ ມຶງທ່ຽວທາງນີ້ບໍ່ໄດ້ໄປສວນ ວ້າ ນີ້ກໍບໍ່ມີຍອດນີ້ບໍ່ ສວນໜູແດງ ເບື້ອງໃດຢູ່ເທິງພຸ້ນ. ກະສວນ ໃຜກໍມາຂາຍ ໂອ້ ບາງຄົນກໍວ່າໝ້ອຍກາຍ 15 ຄ່ຳເນາະ ມັນຊິອອກເບິດເປັນແມ່ດຳ ຫາກະຊິແມ່ນຂອງເຂົາວ່າຫັ້ນນະ. ໂອ້ ໝາກຂະໜາດເນາະ ຫາກຍັງຂຽວເນາະ ຍັງຂຽວຢູ່ ປີນີ້ແຫຼະທຸບສະຖິຕິອີ່ຫຼີ ໃນຮອບ 5 ປີ ແຕ່ລະປີໄດ້ 16 17 ມາປີນີ້ 20 ປາຍ ແພງ ຂຶ້ນມື້ລະ 2000 1000 ເນາະ. ມ່ວນນະຊາວສວນ ເພາະມັນຫຼາຍບໍລິສັດເນາະ ເຂົາມາລົງທຶນດຽວນີ້ ມັນແຂ່ງກັນຕິລາຄາ. ເອົາ ນີ້ບໍ່ຄຳໝັ້ນເສຍ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຈັດສີເຊັ່ນເຄີຍ. ວັນນີ້ພາທຸກຄົນມາເຈີພາລະກິດໃໝ່ ຫຼັງຈາກທີ່ເຮົາເດີນທາງມາແຕ່ຈຳປາສັກເນາະ ມາຢູ່ໃນຮົ້ວໃນສວນມື້ນີ້ທຸກຄົນ. ເອີຍ ແຈ້ງຢູ່ບໍ່? ພາທຸກຄົນມາເອົາຕໍ່ເນາະ ມາເບິ່ງຕໍ່. ຕອນນີ້ເຮົາເດີນທາງມາຮອດສວນແລ້ວ ໄປເບິ່ງທຸກຄົນ. ໃສ່ ວ່າມັນຊິຮັງໃຫຍ່ສ່ຳໃດທຸກຄົນ ກໍຊິເອົາໄດ້ຢູ່ບໍ່ເນາະ ສີມືແບບເຮົາ. ໂອ້ຍ ໂອ້ຍ. ນີ້ບໍ່ຮອຍດອຍເສຍຫຍ້າ. ໄປ ຖື ໃສ່ຮັງ. ນີ້ເຮົາມາກັບນາຍພານເພິ່ນ ສຸດເພິ່ນເນາະ ຊິເອົາອຸປະກອນກໍຖືນ້ຳມັນດີເຊວມາ ໄດ້ບໍ່ລິດໜຶ່ງ ຮະ? ແຕ່ວ່າຄືຊິຄິວນະ ເອົາດີເຊວມາເນາະ. ໄປເບິ່ງຮັງຕໍ່ກ່ອນ. ໂອ້ ກາເຟດອຍ ຈັ່ງໃດຊິເກັບໄດ້ແນວນີ້. ໃຊ່ ໂອ້ ມັນກໍໃຫຍ່ເຕີບແລ້ວຊະ. ໂອ້ ເອົາງ່າຍຢູ່ບໍ່ແນວນີ້? ໃສຮູມັນ? ເບື້ອງນັ້ນ. ໄປເບິ່ງຮູມັນກ່ອນ. ເຫັນແລ້ວບໍ່ທຸກຄົນ? ໃຊ່ ມັນມີຈັກຮູນີ້? ໂອ້ ບິນແຫຼະ ໄຟສົມສັກກໍໄດ້ ແຕ່ວ່າມັນຊິໄດ້ດົນສ່ຳໃດກໍບໍ່ຮູ້. ໄດ້ຢູ່. ບໍ່ ມັນຍາກ ມັນຍາກອັນນັ້ນ ມັນມີໃບ ມີໃບ. ໃສ່ຮູ. ເດ້ຮູ. ໂອ້ ກະສອບ ກະສອບຍາກ. ສອບບໍ່ໄດ້ດອກ ກະສອບ ມີແຕ່ໄຟ. ໂອ້ ໄດ້ຕັດແລ້ວກາເຟມຶງໂດຍ ຢູ່ຕົວໃບມັນຫັ້ນ ຕັດຕົງໜ້າໃບ. ກະສອບເລີຍຕິ ອ່ານບໍ່? ມຸງໃນກະສອບ ບໍ່ໄດ້ ບໍ່ໄດ້ ກະສອບບໍ່ໄດ້ ໃຫຍ່ໂພດ ມັນຊິແຕກ ແຕກແລ້ວກໍ ກີດແນວຂວາງ. ເບິ່ງ ຊິໄປຫາຕັດມາໂຄ ໄມ້ກໍຂອງ ເດ້ ນີ້ ນີ້ ອັນນັ້ນ ນີ້ ອັນນີ້ໄປຕັດໃກ້ພຸ້ນ ຫັ້ນ. ມີແຕ່ພວກບໍ່ມີປະສົບການເນາະ ແຕ່ແນ່ແຕ່ສົມສັກເນາະ ມີປະສົບການ. ໂອ້ຍ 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 ໄມ້ອີ່ຫຍັງມາພີ້? ບໍ່ ມັນລົງຫັ້ນບໍ່? ໂອ້ ຈັ່ງໃດນີ້ແຜນການນີ້ ຊິມັດໃສ່ໄມ້ ແລ້ວກໍຈູດເອົາ ຈູດເອົາແຕ່ວ່ານີ້. ເອົາມຸ້ງມາມັດຊັ້ນກັບເຫຼັກລວດ ເອົາມາໃກ້ໆກ່ອນຕິ ໃກ້ໂພດ. ໄປເຕັງດອກໄມ້ ນີ້ງາເກັບເກືອບຕຳບໍ່ໄດ້ບໍ່. ຕົວນີ້ມຸ້ງໃຜ ມຸ້ງເນົ່າໃຜນີ້? ມຸ້ງກູ. ກໍຍັງດີໆເນາະ. ໂອ້ຍ ຈູດໂລດນະ. ນີ້ນະ ນີ້ວິທີການກໍຄືຊິເອົາມຸ້ງນີ້ມັດໃສ່ນີ້ທຸກຄົນ ແລ້ວກໍຈຸ່ມນ້ຳມັນ ແລ້ວຊິເຜົາເລີຍເນາະ. ແລ້ວບໍ່ຮູ້ວ່າມັນຊິມີເຕັມຮັງຫຼືບໍ່ ຫຼືວ່າມັນຊິເປັນຮ້າງໆເນາະ. ຕອນນີ້ກໍອອກໃໝ່ຄ່ຳ ຈັກຄ່ຳດອຍ? ເພິ່ນວ່າອອກໃໝ່ສອງສາມຄ່ຳດອຍວ່າ ມັນຍັງເຕັມ ກໍເລີຍວ່າພາກັນມາເນາະ. ສຸດຫົວໜ້າເພິ່ນເນາະ ເພິ່ນເຄີຍ ເຮົາມີແຕ່ຖ້າເບິ່ງຕອນຜົນງານລອບທ້າຍພຸ້ນແຫຼະ. ຕອນນີ້ຕຽມແຜນເພິ່ນ ຄັນບໍ່ຂິວກໍຊິດີເນາະ ຢ້ານແຕ່ມັນຂິວນ້ຳມັນກະສວນ. ກະສອບກໍໄດ້ນະ ກະສອບຄັນໄວ້ເດ້. ອ້າວ ຄັນຮັງມັນແຕກເດ້ຊັ້ນດອຍ? ບໍ່ແຕກດອກ. ເຈົ້າຍັງຄາໃບມັນ ອາດຈະຕັດຕົ້ນແລ້ວກໍງຸ້ມເບິດຫັ້ນ ມັນບໍ່ແຕກກໍໄດ້ ຄັນມີງ່າດຽວຫັ້ນນະ. ໄວ້ເດ້ຫັກ ງ່າດຽວເດ້ຫັກ. ບໍ່ ງ່າດຽວຈະໄດ້ ສອງງ່າມັນໂຮມກັນ. ມັນຈະສອງງ່າບໍ່ໝູ? ກໍສອງງ່າໂຮມກັນຫະ. ບໍ່ ກູວ່າ ຢ່າງນັ້ນໃບຫຼາຍໆ. ມັນຊິແຕກເນາະ. ໃບຫຼາຍ ທັງມັນອ່ອນໆໜຶ່ງ. ອາດຈະຈູດໄດ້ ຊິເປັນຈັ່ງໃດນີ້? ຈູດມັນກໍອອກບໍ່ໄດ້ ເຂົ້າໃຈບໍ່? ມັນອອກມັນກໍຕາຍ ອອກກໍຕາຍ ອອກກໍຕາຍ. ບັດນີ້ມັນ ຄັນວ່າເຈາະໆໜ້ອຍໜຶ່ງຢູ່ກ້ອງກໍແຮງດີນະ ຈູດຄວັນເຂົ້າໃນເນາະ. ດອກ ຈູດນີ້ມັນກໍບິນອອກ. ມັນບໍ່ຕາຍເບິດອະ ຕາຍໃຫ້ມັນ ເບິດ ຄັນຈູດມັນສະຫຼົບ ແລ້ວກໍເອົາກະສອບງົມ. ໄປ ເອົາ ໄປ ຫົວໜ້າເພິ່ນເອົາ. ໂອ້ ມາຢູ່ໃກ້ໆກໍໄດ້ຕິນີ້. ເອົາ ຕາຍຢູ່ນີ້ເອົາ. ໂອ້ ໜ້ອຍໂພດເວີຍຈູດ ໜ້ອຍໂພດ. ເອົາເລີຍ ເອົາເລີຍ. ໝົດກ່ອນບໍ່ຈັກ ຍັງດົນຢູ່ ຍັງດົນຢູ່. ເອົາຈູດຮັງມັນບໍ່? ຈູດຮູມັນບໍ່? ເອົາຈັບໂທລະສັບ ໂທລະສັບ. ໂອ້ຍ ບ້າ ໄປຮັບຈັ່ງໃດ ຈັກໜ້ອຍກໍໂທກັບ ແຕ່ວ່າ ກູຢາກຮູ້ ກູຮູ້. ຮັລໂຫຼ ກູມາເອົາຕໍ່ພີ້. ມຶງຢູ່ໃສ ຮອດບ້ານແລ້ວບໍ່? ມັນອອກແລ້ວນີ້. ເອີ ຈັກໜ້ອຍກູຊິໂທ ເຮີ້ຍ ກູໄປເອົາ ຄ້າງນີ້ດີໆ. ນີ້ກູຊິສົ່ງໃຫ້ມຶງເບິ່ງນີ້. ຄ້າງດີໆຕິ ມັນບໍ່ຖືກຮູຫັ້ນ. ນີ້ ກູຊິໂທໃຫ້ນ້ອງກູ ກູໃຄ່ຢາກມາເອົາຕໍ່ນີ້. ເລື່ອງນ້ຳມັນ. ເອີ ຕົວນີ້ລະ. ວ້າ ອອກມາຫຼາຍເລີຍ. ມັນໃຜມາ? ໝູ່ກູ ມັນມາເຮັດຫຍັງ? ມາຫຼິ້ນ. ໂອ້ຍ ເບິດລະດ້ອຍ ຈຸ່ມນ້ຳມັນອີກ. ໂອເຄ ໂອເຄ. ໃຊ່ລະ ພໍແລ້ວ ພໍແລ້ວ. ພໍບໍ່? ມັນບໍ່ຍາວ ໃສ່ກະສອບເອົາມັນຈັກໜ່ອຍ. ເອົາມາຫຼາຍຈຸໂລດນະ ຫາກໃໝ່ເດ້ ຈຸຫຼາຍເນາະ. ເອົາລູກ ມັນໃໝ່ ໃຊ່ ເອົາ. ໃຫ້ກູຄ້າງເລີຍບໍ່? ໂອ້ ຕັດຕົ້ນໄດ້ບໍ່? ຕັດໂລດ ເປັນຫຍັງດອກ. ເອົາ ຄືບໍ່ໃສ່ກະສອບງົມເລີຍ? ໂອ້ຍ ແລ້ວລະເດ້ ມີບັນຫາຫຍັງ ແລ້ວລະ ມັນເຫຍົາຢູ່ ຮະ ມັນແຕກເດ້. ໃສ່ກະສອບດິ. ເອົາໄປ ເອົາໄປ ເອົາໄປນອກເດີ. ຍັງມີຕົວເຫ່ຍບໍ່? ເຫ່ຍບໍ່? ເອົາສອບກ່ອນ. ຕັດໂລດ ຄາຢູ່ຫັ້ນໂລດໄວ້. ເອົາ ໂອ້ຍ ລົງມາເລີຍທຸກຄົນ. ມີແຕ່ຕົວເຫຍົາຕິ. ໂອ້ຍ ຄັນຢູ່ໃນກະສອບມັນບໍ່ຢ້ານດອກ. ໃຫຍ່ບໍ່? ນີ້ມາ ມາເລັບຕົວນີ້ມາ. ຍັງ ອາ ຈັບຕິ ສົມ ເອີ ດ້ອຍຫັ້ນເດ້. ຢ້ານອີ່ຫຼີເນາະ ມັນຈະເປັນຫຍັງຕໍ່ ວິຊາການເພິ່ນວ່າບໍ່ຢ້ານກໍບໍ່ຕ້ອງຢ້ານ. ໂອ້ ເສຍດາຍແມ່ມັນ ໂອ້ ເຫ່ຍ. ໂຍນມັນຕາຍ. ຈູດແມ່ມັນມາ. ຈູດແລ້ວ ຈູດແລ້ວ ເອົາມາເລັມຕິດອຍ. ເອົາມາທັງບໍ່ ໃສ່ກະສອບ ຫຼືວ່າ ເອົາເບິດທັງໂລດ. ເອົາມາທັງໂລດ ແລ້ວເມື່ອ ໂອ້ ເສຍດາຍລູກມັນເດ້. ເລັມຕິໝໍນີ້ ເອົາເລັມຕິ. ເປັນຫຍັງນະ ເອົາ ສົມບູນແບບເນາະ. ໝູມາເລັມລູກມັນໝູ. ອ້າວ ຊິໄປໝູເລັມອີຫຍັງ ມາຫ້ອຍໆດ້ວຍ. ໂອ້ ຄະແນນບິນເຂົ້າໄຟເອງ. ໂອ້ ຢາກສູ້ ໄມ້ ໄມ້ຈູດນະ. ແມ່ໜຶ່ງກໍສົມແມ່ໜຶ່ງເດ້ ອັນນີ້ຕອດ. ໂອ້ ເດຍ ພີ່ນ້ອງ ເຮັດເດຍ ເລັບ. ອ້າວ ສົມບູນແບບ. ເລັມ ເລັມ ເດຍຫຼາຍເລີຍ. ປານນັ້ນວ່າບໍ່ພໍ ມຸງ ມຸງໄໝ້ຈົນເບິດ. ນີ້ ນີ້ ເມາະເຄຍ ແມ່ໜຶ່ງກໍສົມແມ່ໜຶ່ງ ໂອ້ຍ ໂອ້ຍ ຢູ່ແຫຼະ. ສອງ ສາມ ສີ່ ໄຂ່. ຈຸ່ມໝົດເລີຍນີ້ ໝົດເລີຍ. ຢ່າ ມັນເອົາໄວ້ທອດ. ໃຜຊິເລັບທອດນີ້ ລູກມັນ. ໂອ້ ມັນຍັງມາຊອຍລູກມັນຢູ່ນະ. ໃຊ່ ນີ້ເດ້. ມັນເທິງຍິງຢູ່ເທິງ ເອົາເລີຍບໍ່? ໄດ້ ເອົາແລ້ວ. ຈັບເອົາຕິ ລູກໃຫຍ່ເນາະ. ຂາມັນຕິ ນີ້ ນີ້ ໃສ່ບ່ອນໄຟນີ້. ຫຍັງໃສ່ ຟືນໄຟຫັ້ນ ໃສ່ເບິດ. ເອີ ມື້ອື່ນເຮົາເກັບ. ໂອ້ຍ ຂິວແລ້ວ ອັນນັ້ນມັນ ບໍ່ຂິວນະ ລູກມັນເດ້ ຕົວມັນໃໝ່ຫະ. ບໍ່ເອົາຕິ ເອົາຈັ່ງໃດ ອັນເດ້ ຕົວມັນເຫ່ຍ. ເອົ້າ ໄປໆ ເສຍດາຍມັນ. ເອົາໄວ້ໃນຖົງ ຫ້າຫົກໂຕ. ບໍ່ເວີໆຕິ ຢູ່ໃນ ຕົວຢູ່ໃນນີ້ ມັນກໍເຫຍົາຫັ້ນແຫຼະ. ໄປ ກັບບ້ານບັດນີ້. ມັດກັນຕິ ມາມັດ. ໂອ້ຍ ໄປ ອອກເຮົາ ພະເດ້ ພະຕຸງນ້ຳມັນ ເຫັນບໍ່? ຕຸງນ້ຳມັນເຫັນບໍ່ ພະ? ໄປໆ ອອກ ອອກ ອອກ. ເອີ ອັດດີໆ ເດ້ ມັດໄດ້ ບໍ່ຕາຍ. ມ້າງຕິ ແມ່ໜຶ່ງ. ຖາມຕິ ເຕັມຢູ່ບໍ່? ອອກ ອອກກ່ອນ. ອອກ ມັນກໍເຫ່ຍເບິດຕິ. ບໍ່ ເກັບອອກ ຍັບອອກກ່ອນ ມາ ດຶງອອກ ປ່ອງຢູ່ລຸ່ມ ໜັກໂພດ. ເອີ ແກະເລີຍ. ໂອ້ຍ. ເຕັມຢູ່ບໍ່? ເອີ ບໍ່ມີຊ້ຳເວີຍ. ບໍ່ມີບໍ່? ມຶງເບິ່ງຕິ ໃສຊິມີ. ໂອ້ໂລ ອອກໝົດແລ້ວ. ບໍ່ແມ່ນເຫ່ຍນະ. ຕັ້ງບໍ່ອອກ ຕັ້ງໝົດ ຕັ້ງໝົດເນາະ. ໂອ້ຍ ເສຍຖ້ຽວແທ້ແນວ. ເພາະວ່າແມ່ຫຼາຍເລີຍຢູ່ກອງ. ເອີ. ບິນອອກມາແລ້ວ ເອົາໄປມັນໄໝ? ເດ້ ອອກມາອີກລະ. ຢ່າໃສ່ກະສອບນະ ມັນຕົກ. ມັນບໍ່ໄດ້ດອກຈັ່ງຊີ້ ເບິດ ມີແຕ່ຖິ້ມຕິ. ຕິມັນເຫ່ຍລົງກະສອບເດ້ ເປີດເບິ່ງເບິ່ງ. ບໍ່ມີນະເວີຍ ຕັ້ງໃດກໍບໍ່ມີ. ໂອ້ ປານນັ້ນວ່າວິສັກຕາ ກະເບິ່ງຕໍ່ກໍຍັງບໍ່ໄດ້ເນາະ ເບິ່ງກ່ອນ. ໂອ້ ນີ້ກໍເບິດ ປານນັ້ນເລັມລູກ. ລູກມັນເຫ່ຍເບິດບໍ່ຈັກຢູ່ ບໍ່ນາ. ເອີ ຄັນມີມັນກໍຢູ່ໃນຫັ້ນ ບໍ່ມີມັນນີ້ແມ່ນບໍ່? ບໍ່ ຫອຍຢູ່ເຮືອນ. ໂອ້ຍ ນີ້ຍັງດີ. ເບິ່ງ ດ້າງໃນກໍບໍ່ມີຫາງມັນ. ຟັນໂລດແລ້ວ ມັນບໍ່ມີ ປຸດໆ ເບິ່ງໂລດຫະ. ໂອ້ຍ ຖືເອົາຕິໂຄມ ເອີ ລໍ້ມັນໄປນຳສາຍໄຟ ໄຫຼ. ເລັບໃສ່ກະສອບຕິ ມາຕົບ ມາຕົບແມ່ມັນໂລດ. ຢູ່ສວນພຸ້ນ ມາເອົາຕໍ່ບ່ອຍ. ເອີ ເອົາມາ. ບໍ່ເອົາບໍ່? ຄັນບໍ່ເອົາຈູດເລີຍນີ້ ຖອກນ້ຳມັນໃສ່. ບໍ່ມີນະ. ບໍ່ມີນະ. ໂອ້ຍ ເບິດອີ່ຫຼີດອຍ ບໍ່ມີ. ບໍ່ມີ. ດ່າງໄວ້ບໍ່ມີ. ຖອກນ້ຳມັນໃສ່ໂລດ. ໂອ້ ເນາະ ຫາງ ເບິ່ງຕິ ແຕ່ລະດ່າງ ແຕ່ລະດ່າງ ຫາງ ມັນດ່າງຢູ່ໃນເດ້. ບໍ່ມີມັນນະ ດ່າງໃນກໍບໍ່ມີ. ໂອ້ ຢູ່ໃນກໍບໍ່ມີ. ຫາເບິ່ງຕິ ເອົາມີດ. ບໍ່ມີ. ຫາ ຈູດ ບໍ່ໄດ້ກິນເດ້. ນີ້ນ້ຳມັນ ຟັນໂລດ. ມີອີກ ບໍ່ຮູ້ປານນັ້ນຢ້ານ. ໂຄດລີລໍ. ປາອີກເດືອນໜ້າ ຂາຍອີກ ຂາຍກາເຟອີກເນາະ. ປາຫົວໜ້າກູຈູດຄືເກົ່າແຫຼະ. ເຂົາເກັບກາເຟບໍ່ໄດ້. ໄປ ບໍ່ເບຊັ້ນ. ບໍ່ມີບໍ່? ບໍ່ມີພັດໂຕ. ຈູດມັນຍັງ ເອົາມາຊິເອົາມາຫ້ອຍຢູ່ເຮືອນ. ບໍ່ ແຕ່ແມ່ໝົດ. ກາໄຟໃສ່ລົດໝູ່ ໂຄດລີລໍ. ໂອ້ຍ ສອງສາມໂຕນີ້ມາໃນກະສອບນີ້. ບໍ່ ຄັນບໍ່ເອົາກໍບໍ່ເອົາໂລດແລ້ວ. ນີ້ ເອົາເມືອຫຍັງ? ພໍໄດ້ໝົດຄົນ ນີ້ຍັງຫຼາຍເຕີບເລີຍ. ໃຊ່ ແລ້ວຫາງສຸດທ້າຍອັນຫຍັງນີ້ເດ້ ເຫັນບໍ່? ຫາງສຸດທ້າຍອັນຫຍັງເດ້ ເດ້. ຕົວນີ້ນີ້ບໍ່? ກະດຶບ ເອີ ຖືມາ ເອົາ ຖືມາ ເອົາ ເປັນ ຄົນນຳກັນຈັກໜ້ອຍ. ເອົາຈູດຕິ ກາໄຟໃສ່ໂລດນະ ໃສ່ນ້ຳມັນແລ້ວຊິບໍ່ຈູດ. ແມ່ມື້ອື່ນນີ້ເຂົາຍ່າງແຖວນີ້. ເອີ ຂີດໃສ່ໂລດ. ບຸບ ບໍ່ລາມດອກ. ໄປ ມາ ເຊັດ ເຊັດ ເຊັດ. ກະສ່ວນມັນເປັນແນວນີ້. ເອົາແງງມັນດີຕິ ແງງຄືເກົ່າຫະ. ໂພດໂພນີ້ ເຊັດ ເຮັດຊ້ຳໆ. ໂອ້ຍ ໄດ້ເຂົ້າຕົວໃດເດ້? ບິນໃສ່ແລ້ວບໍ່? ບໍ່ຈັກ ໄດ້ຍິນແຕ່ແງງໆ ໂອ້ຍ ໄປເທີນນ້ຳມັນ ມາອັດ. ໄປ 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 ໜີອອກຈາກບ່ອນຂີດອັນຕະລາຍຫຼາຍ. ໂອ້ ໜີ ໜີ ໜີ. ຊິໄດ້ເອົານ້ຳມັນມານະ. ໂອ້ ຖອກຖິ້ມນ້ຳຫັ້ນໃນຖົງຫັ້ນມັນໜັກ ບໍ່ໄດ້ກິນ. ແລ້ວບໍ່ເບິ່ງໂຫລາສາດ ເບິດເນາະ ມັນຊິເບິດເດືອນແລ້ວເດ້. ມັນບໍ່ມີພໍ່ລູກ ສຳເຫຼືອແຕ່ຫາງສຸດທ້າຍ ຈັກຊິໄດ້ສ່ຳໃດຊັ້ນ. ເອົາ ສຸດທ້າຍກໍບໍ່ມີ. ຈັກໜ້ອຍຊິມາເຄາະເບິ່ງ. ບໍ່ຈັບເບິ່ງ ມີແຕ່ວ່າຕົ້ມນ້ຳນັ້ນແຫຼະ ລວກ ສ່ຳໜຶ່ງກໍປົ່ນເລີຍຈັກໜ້ອຍນະ ຫິວເຂົ້າຄືກັນ. ເບິ່ງ ຫວ່າງໜຶ່ງວ່າບໍ່ຫິວ ບັດນີ້ຫິວແລ້ວ. ຫິວໂລດ. ຄິດວ່າຊິໄດ້ຫຼາຍ ເຫັນບໍ່? ຄັນສົມສັກວ່າບໍ່ເອົາອອກໃຫ້ເບິ່ງຫັ້ນ ໄດ້ຖືເມືອເດ້ຫະ ຖືເມືອໄປເບິ່ງຫັ້ນໂບເບເດ້ຫະ. ຕອນມັນຖືອອກກໍມີມັນຂາວໆຢູ່ ແລ່ນຫ່າງໝົດ ຫ່າງໄດ້ເບິ່ງແມ່ບັກຫຼາຍໆຢູ່ບ່ອນນີ້. ໂອ້ຍ ເດີນທາງມາເປັນ 10 ກິໂລແມັດເນາະ. ໂບເບ ປາດວ່າໂບເບເນາະ. ແລ້ວບັກແມ່ໄປຢູ່ໂຄດດີເນາະ. ໂອ້ຍ ຕົວແມງນອນເວັນຕັດຫົວໜ້າກະຈູດ ທຳລາຍເຕັມ. ແນ່ນີ້ ເອົາແມ່ມັນໄປທອດກອບເງືອໄດ້ກິນກວ່າ. ແມ່ມີພິດແຮງແລ້ວ ເຂົາວ່າ ກະສອບງົມໄດ້ອີ່ຫຼີ. ເອົາ ຂ້າງນ້ຳມັນໝູສ່ຳອຸ່ນໆ ຮ້ອນໆ ໜ້ອຍໜຶ່ງ. ງາດຽວເດ້ຫັ້ນ ພວກມຶງຍັງບໍ່ຫານ. ແລ້ວກໍເອືອບໆ ແມ່ມັນກໍໂຍນລົງ. ງາ ງາ ກະຖືກຢູ່ ກໍເລີຍໄປເປັນມັນຢູ່ເຮືອນຢູ່ຊັ້ນ ໂອ້ຍ ສະບາຍຂະໜາດ ງາໄມ້ງາຕອກກໍບໍ່ມີ. ກໍຄືເຂົາໄປເປັນຢູ່ເທິງເຮືອນ ຕິດໃນເຮືອນ ຕອນນັ້ນເຂົາຢ້ານໃນເຮືອນ. ຮັງບັກໃຫຍ່ ບໍ່ເຊື່ອວ່າຊິໂບເບ ຕົວມັນຫຼົ່ນເດ້ລູກໃຫຍ່ໆ. ມີແຕ່ຊິໄປເອົາຜັກເອົາໝີ່ເມືອກິນພຸ້ນແຫຼະບັດນີ້ ເຮົາຫາເຂົ້າໄຮ່ດອຍ. ກະດອກບໍ່? ມີຜັກຫຍັງແດ່? ກະດອກ ເອົາປ້ອມໜ້ອຍໜຶ່ງ. ເອົາຜັກອີຂຸນີ້ແຫຼະ ຊິເອົາຜັກອີຂຸເມືອ ຜັກອີຂຸ ຜັກກະດອກ ຜັກກະດອກ ແລ້ວຊິເມືອຂົ້ວໃສ່ຊີ້ນ ບໍ່ໄດ້ກິນ. ໄດ້ມາແລ້ວເນາະ ບໍ່ໃຫ້ເສຍຖ້ຽວທຸກຄົນ ມາເຂົ້າໄຮ່ຕໍ່ ເກັບຕົວຜູ້ມາກິນກັບຜັກອີຂຸ. ໝາກພິກພໍມີກິນຢູ່ ໝາກພິກ. ມື້ໜ້າເອົາໄປໝໍສອດ ຄົບແລ້ວ ມັນກໍຕ້ອງມີເວລາວ່າງ. ເອົ້າ ໃສ່ຖົງ ແຕ່ລະມື້ ໜ້າອອກ ຄືວຽກເລີຍ. ຫຼາຍຄົນວຽກຄົນງານເວີຍ. ໃສ່ເຂົ້າທາງໃດນີ້? ເຂົ້ານີ້ກໍໄດ້. ໝໍກໍຈຶ່ງມີເວລາໄປໃສ່ໝໍ. ປີກາຍໄປຊື້ຫ້ວຍ ໄປເທື່ອລະໜຶ່ງບໍ່ໄດ້ 3 ກິໂລ. ຍັງບໍ່ຫອມປ້ອມ? ໃຊ່ ໂອ້ ນີ້ຫອມປ້ອມ ເອົາແລ້ວເວີຍ. ມັດເສື້ອມັດນີ້ ມັດມັນໂລດກໍໄດ້ ມັດຄໍ ແລ້ວກໍຕົ້ມນ້ຳ ແລ້ວກໍຖອກມັນອອກເປັນນ້ຳຮ້ອນ. ໂລເທົ່າໃດດຽວນີ້ຫອມປ້ອມ? ບໍ່ມີຫຍັງກໍຕຳໃສ່ແຈ່ວກໍຫອມພໍກິນ ຫອມປ້ອມ ຫອມປ້ອມ. ໃຊ້ຜັກອີຂຸ ນີ້ເນາະທຸກຄົນ ເອົາຜັກມາກິນເຮົາ ບໍ່ໄດ້ຕໍ່ ບໍ່ໄດ້ຕໍ່ກໍຫາຂອງກິນມາກິນແລ້ວນີ້ ນີ້. ພໍສ່ຳນີ້ ມາໃສ່ຕູ້ເຢັນໄວ້. ເປາະ ເຂົ້າມາຕິ ຍ່າງອອກທາງພີ້ເລີຍເດ້. ວ່າໃສ່ຖິ້ມໃນນີ້ ເສຍຄຸນຄັບ. ຂອງໃຜນີ້ ຂອງແດງຫວາ? ເຈ້ ຂອງເຈ້ ລັກຊິໝາກເນາະ. ຖາມລາຄາຄືກັນນະນີ້. ຫອມປ້ອມລົກໄປທີ່ມັນ ເອົາ ຍ່າງເລີຍ ລົງມາຕິຊະ. ລົກເອງຕິ ເອົາມາກິນຢູ່ເຮືອນ ແຊ່ຕູ້ເຢັນໝູ່. ຂ້ອຍພໍແລ້ວສ່ຳນີ້ ໃສ່ກະສອບເອົາ. ດຽວຊິໄປເອົາຜັກອີຂຸບັດນີ້. ຄັນວ່າລົກກໍຊິລົກເບິດນີ້ນີ້. ດິນຂາດ ເອົາບໍ່ຂຸດກ່ອນ. ຕົວໃຫຍ່ ຕົວໃຫຍ່ນີ້. ຜັກອີຂຸເນາະທຸກຄົນ ບໍ່ວ່າທາງຝັ່ງໄທເຮົາເອີ້ນຈັ່ງໃດ ແຕ່ຝັ່ງ ຈັກເຂົາກິນຢູ່ບໍ່ຢູ່ໄທເນາະ ເວລາເຮົາເອີ້ນຜັກອີຂວ້າ. ພໍແລ້ວ ສາມຕົ້ນ. ໂອ້ຍ ຂາດເບິດ. ໂອ້ ແມ່ນຄວາມມັນວ່າເວີຍ ຂາດ. ໂອ້ ໃຫຍ່ແລ້ວພຸ້ນ ຈ້ຳພຸ້ນ. ໄປ ອັນນີ້ ໂອ້ຍ ຫຼັງຈາກທີ່ວ່າເອົາຜັກເອົາໝີ່ແລ້ວທຸກຄົນ ໄດ້ເດີນທາງເມືອ. ສະຫຼຸບແລ້ວກໍຄືວ່າໄປເອົາຕໍ່ເນາະ ແຕ່ວ່າບໍ່ໄດ້ຕໍ່ທຸກຄົນ. ໂອ້ຍ ບໍ່ໄດ້ຕໍ່ຊ້ຳ. ມີແຕ່ຮັງຕິ ບໍ່ມີ. ມື້ອື່ນເນາະ ຊິພາດອຍໄປເບິ່ງສວນ ເບິ່ງກາເຟຢູ່ເທິງທຸກຄົນ. ໂອ້ ເມືອກ່ອນ ເອົາມັດດອຍ. ໄປເມືອທຸກຄົນ ຖືວ່າບໍ່ໝານເນາະ. ກ່ອນອື່ນກໍຢ່າລືມກົດຕິດຕາມເຮົາເນາະທຸກຄົນເນາະ ຮັບຊົມຄລິບເຮົາ. ມື້ອື່ນຊິພາທຸກຄົນໄປເບິ່ງສວນເຮົາ ເພາະວ່າກາເຟກໍເລີ່ມສຸກແລ້ວ ຢ້ານມັນເສຍ. ບາຍບາຍທຸກຄົນ ຕິດຕາມກັນຕອນຕໍ່ໄປ.